ດັ່ງທີ່ຂ້າພະເຈົ້າໄດ້ເວົ້າຜ່ານມາແລ້ວວ່າ ຈິດມະໂນວິນຍານກໍຄືການຮັບຮູ້ ຫຼື ການຮູ້ແຈ້ງ, ໝາຍຄວາມວ່າຮັບຮູ້ກ່ຽວກັບຮ່າງກາຍຂອງເຮົາ, ຮັບຮູ້ຄວາມຮູ້ສຶກຂອງເຮົາ, ຮັບຮູ້ຄວາມຊົງຈຳໃນອະດີດຂອງເຮົາ, ຮັບຮູ້ອະນາຄົດຂອງເຮົາ, ການຮັບຮູ້ໃນຕົວຕົນຂອງເຮົາ, ຮ່າງກາຍຂອງເຮົາ ໂດຍຜ່ານປະສາດສຳຜັດ ເຊັ່ນວ່າ ຕາເຫັນຮູບ, ຫູໄດ້ຍິນສຽງ, ປາກໄດ້ລິ້ມລົດ, ດັງໄດ້ດົມກິ່ນ, ກາຍສຳຜັດ ແລະ ຈິດສຳນຶກເຫັນ, ຮັບຮູ້ຢູ່ໃນສະຖານະດັ່ງກ່າວ. ແຕ່ຂ້າພະເຈົ້າໄດ້ເວົ້າຜ່ານມາແລ້ວວ່າ ຈິດຂອງເຮົານັ້ນໂດຍທຳມະຊາດແລ້ວ ມັນຈະຮັບຮູ້ພຽງແຕ່ໜຶ່ງຢ່າງໜຶ່ງຢ່າງໃນແຕ່ລະເທື່ອ, ມັນບໍ່ຮັບຮູ້ພ້ອມກັນຫຼາຍໆຢ່າງ. ຍົກຕົວຢ່າງ ຖ້າຮັບຮູ້ທາງຕາ ມັນກໍຈະ concentrate ຫຼື ຮັບຮູ້ຢູ່ທາງຕາ, ຖ້າຮັບຮູ້ທາງສຽງກໍຈະຮັບຮູ້ທາງສຽງ. ສະນັ້ນ ເວລາທີ່ເຮົາເກີດການຮັບຮູ້ແລ້ວ ຈິດຂອງເຮົາຈະປຸງແຕ່ງຕໍ່ໄປ ໃຫ້ເກີດຄວາມຮັກຄວາມມັກ ຫຼື ເກີດຄວາມກຽດຊັງ ບໍ່ຮັກບໍ່ມັກ. ຖ້າເຮົາປ່ອຍໃຫ້ຈິດໃຈປຸງແຕ່ງຕໍ່ໄປ ກໍຈະເກີດເຮັດໃຫ້ຈິດໃຈເຮົາຫວັ່ນໄຫວ ເກີດຄວາມທຸກ. ສະນັ້ນ ວິທີການທີ່ຈະຢຸດການປຸງແຕ່ງຂອງຈິດໄດ້ ກໍຄືໃຫ້ມີສະຕິຮູ້ຕົວ ແລ້ວດຶງຈິດກັບມາ ມາສູ່ລົມຫາຍໃຈຂອງເຮົາ, ມາສູ່ຮ່າງກາຍຂອງເຮົາ ທີ່ເປັນເຮືອນຢູ່ຂອງມັນ. ການປຸງແຕ່ງ